ແລ້ວກໍຜູ້ທີ່ສາມ ພາບົວລອງ ກະນາງເປົ້າເນາະ ຂໍໂທດເດີ ຊື່ວຽງງາມ ເຈົ້າພາບທາງເມືອງໄທ. ໄດ້ໃຫ້ເພິ່ນປີລະລູກເດີ. ປີລະສາມລູກກໍໄດ້. ຄອບຄົວໃໝ່ເນາະ ສາມລູກ. ໃດຍັງບໍ່ພໍແລ້ວມາສະເໜີທາງພີ້ເດີ. ທາງເຈົ້າພາບຍິນດີຮັບໃຊ້ມື້ນີ້ ບໍລິການຟຣີ ເອົາຈົນຮອດເວລາອັນສົມຄວນ ຈັ່ງພາດຽວເລີກລາກັບບ້ານກັບຊ່ອງເນາະ ພີ່ນ້ອງເດີ. ທັງ ສະບາຍດີທ່ານຜູ້ຊົມເນາະ ພົບກັບບ່າວກອງໄຊ Channel ເນາະພີ່ນ້ອງ. ມື້ນີ້ກໍເປັນມື້ໜຶ່ງທີ່ເຮົາມາງານດອງຢູ່ບ້ານນາດີ ເມືອງມະຫາໄຊ ແຂວງຄຳມ່ວນ ພີ່ນ້ອງເອີຍ. ກໍ EP ນີ້ກໍຊິພາທ່ານຜູ້ຊົມໄປຕິດຕາມ ແລະ ຮັບຊົມເບິ່ງກັບບັນຍາກາດຢູ່ງານດອງເນາະ ພີ່ນ້ອງເນາະ ເປັນຈັ່ງໃດ ຝາກທ່ານຜູ້ຊົມ ແລະ FC ຕິດຕາມເບິ່ງ. ດອງມື້ນີ້ກໍເປັນດອງນ້ອງສາວຂອງສາວຈ້ອຍ ພີ່ນ້ອງເອີຍ ເພາະວ່າເພິ່ນໂທເຊີນ ກໍເລີຍມື້ນີ້ກໍເປັນໂອກາດໜຶ່ງທີ່ໄດ້ມາກັບບ່າວຕຽງຄຳເນາະ. ໄປ ເປັນຈັ່ງໃດໄປຕິດຕາມ ແລະ ຮັບຊົມກັນເລີຍ. ໂອ້ ຈັບຈອກໃຫຍ່ແທ້. ໂອ້ຍ ນີ້ຄົນລວຍເນາະ ມັກຈອກໃຫຍ່. ຍັງບໍ່ທັນເມົາຕິ? ບໍ່ທັນເມົາ ພໍດີຊຸ່ມ ເນາະ. ຈັກໜ້ອຍ ຈັກໜ້ອຍ. ຍັງມາອີກຕິ? ຈັກໜ້ອຍ ຈັກໜ້ອຍ. ໄປ ພີ່ນ້ອງເອີຍ ເປັນຈັ່ງໃດ ຝາກທ່ານຜູ້ຊົມ ແລະ ຕິດຕາມເບິ່ງວ່າຊິແມ່ນດອງຜູ້ໃດແທ້. ສະບາຍດີ ເມົາແລ້ວບໍ່? ຫາກະມາບໍ່? ໂດຍ ມາກ່ອນ. ສະບາຍດີອາຈານ. ຫາກະມາບໍ່? ແມ່ນ ວ່າຊິອອກມາແຕ່ດົນພັດຄາບ່າວຕ້ອຍ. ໃຊ້ບ່າວຕ້ອຍເດ້. ຍັງໄປຫາຊື້ປາຢູ່ນາກາຍພຸ້ນ. ຈັກກໍບໍ່ທັນລົງມາ ຍັງບໍ່ຈັກຢູ່ນີ້. ເຈົ້າລົດຈັກໄປບໍ່? ລົດຈັກ ມັດແຂນບໍ່? ມັດແລ້ວ. ເຊບຄີບອດບໍ່ນີ້? ແມ່ນລະ ເຊບຄີບອດ. ຊິຂຶ້ນໄປມັດແຂນກ່ອນ. ແລ້ວວຽກແລ້ວງານແລ້ວບໍ່ ຂອບໃຈເນາະ ເດີນທາງມາ ດອງກໍພີ່ນ້ອງ. ຂໍຂອບໃຈພີ່ນ້ອງທາງເດີນທາງ. ເຈົ້າມາຄືຢູ່ໃນແທ້. ບໍ່ທຳມະດາ. ສະບາຍດີ. ຄ່າລົດນີ້ 200,000 ປາຍແລ້ວນີ້ນະ. ທ່ານຜູ້ເປັນຜູ້ນ້ອຍ ປກສ ຈຸດທີສອງ ທ່ານດູຊອນ. ແມ່ນສົກເອົາບໍ່? ແລ້ວກໍຜູ້ທີ່ສາມ ທ່ານບົວລອງ ກະນາງເປົ້າເນາະ ຂໍໂທດເດີ ຊື່ວຽງງາມ ເຈົ້າພາບທາງເມືອງໄທ. ໃຫ້ຜົວ ໃຫ້ເປີດການລົງສາມັກຄີເນາະ ແລ້ວກໍທາງເຈົ້າພາບໃຫ້ນີ້ ໃນບ້ານນ້ອງ ແລ້ວກໍໃນບ້ານແຮ່ນີ້ເນາະ ທາງເອື້ອຍວຽງ ແລ້ວກໍທາງຍາຍສີລາ ແລ້ວກໍພ້ອມດ້ວຍພັນລະຍາຂອງເພິ່ນເດີ ມີໂຕະນີ້ເນາະ ຂໍຮຽນເຊີນ ແລ້ວກໍເຈົ້າພາບເດີ ຂອງພວກຕາມພິທີນະ ຂໍຊົມຈຳເປັນເດີພີ່ນ້ອງເດີ. ເນາະ ຂໍໃຫ້ເຊີນເຈົ້າພາບທັງສອງທ່ານ ຂໍໃຫ້ເປີດໃນໂຄງການສາມັກຄີເນາະ. ຄູ່ສ້າງຄູ່ສົມເດີ. ຂອບໃຈ. ຂໍເຊີນເຈົ້າພາບຝ່າຍຊາຍ ເຈົ້າພາບຝ່າຍຍິງເນາະ ເປີດໂຄງການສາມັກຄີເນາະ. ຂໍເຊີນເດີ. ຊອຍຢູ່ນີ້ເລີຍ. ທາງທ່ານເກີຍເນາະ ອົງການ ປກສ ນີ້ ແລ້ວກໍທ່ານລູກສອນ ແລ້ວກໍທ່ານນີ້ ທ່ານນີ້ວຽງເປັນທະນາຄານ ທະນາຄານກາງວຽງຈັນນີ້ເນາະ. ໄດ້ບາດດຽວລະບາດສອງ ທ່ານຫົວລອງ ແລ້ວກໍທ່ານເປົ້າເນາະ ຂໍເຊີນເດີ. ໂອ້ຍ ບອກອາຍແທ້. ທ່ານນາຍບ້ານ ທ່ານນາຍບ້ານເນາະ ອາຍເລີຍ. ເປັນກຽດເປັນລົດໃໝ່ ສ້າງຄອບຄົວໃໝ່ ພີ່ນ້ອງເອີຍເນາະ. ຂໍໃຫ້ເຊີນ ໃຫ້ເຊີນທາງໜ້າມາທາງໜ້າ. ຍັງອີກຄົນໃດ ເຈົ້າພາບໃຈດີໃຈດີ ຍັງອີກໄດ໋ນີ້ ຍັງອີກໄດ໋ ທີມງານ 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 ທີມງານ. ງານຄູ່ສົມລົດ ສ້າງຄອບຄົວໃໝ່. ຮະ ຜູ້ເມຍກ່ອນກໍໄດ້. ເອົາໄດ້ ໄດ້ ຊິເປັນອີ່ຫຍັງ. ໄດ້ໃຫ້ເພິ່ນປີລະລູກເດີ. ປີລະສາມລູກກໍໄດ້. ຄອບຄົວໃໝ່ເນາະ ສ້າງລູກຂຶ້ນ. ສ້າງ ຜູ້ໃສ່ໃຫ້ລູກໃຫ້ຫຼານຕໍ່ໄປເນາະ. ມັນໂທຍາວວຽງ ເຈົ້າພາບປະກອບສ່ວນເປັນເພງເນາະ ຄູ່ສົມລົດໃໝ່ ສ້າງຄອບຄົວໃໝ່ ພີ່ນ້ອງເອີຍ. ດຽວນຳໜ້າມາທາງເຈົ້າພາບໃຫ້ຊາຍ ທາງອ້າຍສີລາເດ້ ນຳໜ້າມາທາງ ກໍປາກົດການກາງເວທີເນາະ ທາງອ້າຍສີລາຂໍເຊີນ ແລະ ເຈົ້າພາບໃຫ້ຊາຍ ເຂົ້າໄປຕາກພັດລົມແລ້ວຊິລົງແມ່ນ. ທາງອີສັກເກີເນາະ. ຫອມແກ້ມໃຫ້ເບິ່ງຢູ່ເວທີເດີ. ປກສ ປກສ ເຮັດການບໍ່ນີ້ນະ ແລ້ວກໍທາງອະນຸສອນ. ສະບາຍດີ ນີ້ຄືຄຳຕາມຂ່າວ ຕ້ອນຮັບແຂກຕ່າງດ້າວ ເຂົ້າມາຈາກແປດແດນໄກ ດິນແດນລ້ານຊ້າງມີຫຼາຍຢ່າງໜ້າຫຼົງໄຫຼ ດິນແດນລ້ານຊ້າງມີຫຼາຍຢ່າງໜ້າຫຼົງໄຫຼ ເປັນເມືອງຮອບໃດມີໃຫ້ທ່ານທ່ຽວຊົມເຮົາ ທ່ຽວໄດ້ແມ່ເດີ ທ່ຽວ. ຄົນລາວຄົນທີ່ມີນ້ຳໃຈ ຈະຢູ່ແຫ່ງຫົນໃດ ຂໍພຽງແຕ່ຊື່ວ່າລາວ ກໍເພື່ອອະດີດສາມັກຄີໂຮມ. ສະບາຍດີ ນີ້ຄືຄຳຕາມຂ່າວ ຕ້ອນຮັບແຂກຕ່າງດ້າວ ເຂົ້າມາຈາກແປດແດນໄກ ດິນແດນລ້ານຊ້າງມີຫຼາຍຢ່າງໜ້າຫຼົງໄຫຼ ດິນແດນລ້ານຊ້າງມີຫຼາຍຢ່າງໜ້າຫຼົງໄຫຼ ເປັນເມືອງຮອບໃດມີໃຫ້ທ່ານທ່ຽວຊົມເຮົາ ທ່ຽວໄດ້ແມ່ເດີ ທ່ຽວ. ຄົນລາວຄົນທີ່ມີນ້ຳໃຈ ຈະຢູ່ແຫ່ງຫົນໃດ ຂໍພຽງແຕ່ຊື່ວ່າລາວ ກໍເພື່ອອະດີດສາມັກຄີໂຮມ. ສະບາຍດີທ່ານຜູ້ຊົມເນາະ ພົບກັບບ່າວກອງໄຊ Channel ເນາະພີ່ນ້ອງ. ມື້ນີ້ກໍເປັນມື້ໜຶ່ງທີ່ເຮົາມາງານດອງຢູ່ບ້ານນາດີ ເມືອງນາກາຍ ຢູ່ບ້ານນາດີ ເມືອງມະຫາໄຊ ແຂວງຄຳມ່ວນ ພີ່ນ້ອງເອີຍ. ກໍ EP ນີ້ກໍຊິພາທ່ານຜູ້ຊົມໄປຕິດຕາມ ແລະ ຮັບຊົມເບິ່ງກັບບັນຍາກາດຢູ່ງານດອງເນາະພີ່ນ້ອງເນາະ ເປັນຈັ່ງໃດ ຝາກທ່ານຜູ້ຊົມ ແລະ FC ຕິດຕາມເບິ່ງ. ດອງມື້ນີ້ກໍເປັນດອງນ້ອງສາວຂອງສາວຈ້ອຍພີ່ນ້ອງເອີຍ ເພາະວ່າເພິ່ນໂທເຊີນ ກໍເລີຍມື້ນີ້ກໍເປັນໂອກາດໜຶ່ງທີ່ໄດ້ມາກັບບ່າວຕຽງຄຳເນາະ. ໄປ ເປັນຈັ່ງໃດໄປຕິດຕາມ ແລະ ຮັບຊົມນຳກັນເລີຍ. ໂອ້ ຈັບຈອກໃຫຍ່ແທ້. ໂອ້ຍ ນີ້ຄົນລວຍເນາະ ມັກຈອກໃຫຍ່. ຍັງບໍ່ທັນເມົາຕິ? ບໍ່ທັນເມົາ ພໍດີຊຸ່ມ ເນາະ. ຈັກໜ້ອຍ ຈັກໜ້ອຍ ຍັງມາອີກຕິ? ຈັກໜ້ອຍ ຈັກໜ້ອຍ. ໄປພີ່ນ້ອງເອີຍ ເປັນຈັ່ງໃດ ຝາກທ່ານຜູ້ຊົມ ແລະ ຕິດຕາມເບິ່ງວ່າຊິແມ່ນດອງຜູ້ໃດແທ້. ສະບາຍດີ. ເມົາແລ້ວບໍ່? ມັນຫາກໍມາບໍ່? ໂດຍ. ມາກ່ອນ. ສະບາຍດີອາຈານ. ດຽວຫາກໍມາບໍ່? ແມ່ນ. ວ່າຊິອອກມາແຕ່ດົນພັດຄາບ່າວຕ້ອຍ. ໃຊ້ບ່າວຕ້ອຍເດ້. ຍັງໄປຫາຊື້ປາຢູ່ນາກາຍພຸ້ນ. ຈັກກໍບໍ່ທັນລົງມາ ຍັງບໍ່ຈັກດຽວນີ້. ເຈົ້າລົດຈັກໄປບໍ່? ລົດຈັກ. ມັດແຂນບໍ່? ມັດແລ້ວ. ເຊບຄີບອດບໍ່ນີ້? ແມ່ນລະ ເຊບຄີບອດ. ຊິຂຶ້ນໄປມັດແຂນກ່ອນ. ແລ້ວວຽກແລ້ວງານແລ້ວບໍ່ ເຂົ້າໃຈເຫັນເນາະ ເດີນທາງມາ ດອງກໍພີ່ນ້ອງ. ຂໍຂອບໃຈພີ່ນ້ອງທາງເດີນ ທາງ ຢາກມາຄືຢູ່ໃນແທ້. ບໍ່ທຳມະດາ. ສະບາຍດີ. ຄ່າລົດນີ້ 200,000 ປາຍແລ້ວນີ້ນະ. ທ່ານຜູ້ເປັນຜູ້ ປກສ ຈຸດທີສອງ ທ່ານອະນຸສອນ ແມ່ນສົກເອົາບໍ່? ແລ້ວກໍຜູ້ທີສາມ ທ່ານບົວລອງ ກະນາງເປົ້າເນາະ ຂໍໂທດເດີ ຊື່ວຽງງາມ ເຈົ້າພາບທາງໄທ ໃຫ້ຜົວ ໃຫ້ເດີ ເປີດອະນຸສາວະລີເນາະ ແລ້ວກໍທາງເຈົ້າພາບໃຫ້ນີ້ ໃນບ້ານນ້ອງ ແລ້ວກໍໃນບ້ານແຫຼ່ເນາະ ທາງເອື້ອຍວຽງ ແລ້ວກໍທາງຍາຍສີລາ ແລ້ວກໍພ້ອມດ້ວຍພັນລະຍາຂອງເພິ່ນເດີ ແມ່ໂຕະ ຂໍຮຽນເຊີນ ແລ້ວກໍເຈົ້າບ່າວເດີ ຂອບຄຸນໃນການພິທີນະ ຂໍຊົມຈຳເປັນເດີພີ່ນ້ອງເດີ ເນາະ ແລ້ວກໍຂໍຮຽນເຊີນເຈົ້າພາບທັງສອງທ່ານ ຂໍໃຫ້ເປີດໃນອະນຸສາວະລີເນາະ. ຄູ່ສ້າງຄູ່ສົມເດີ. ຂອບໃຈ ແລ້ວກໍເຊີນເຈົ້າພາບຝ່າຍຊາຍ ເຈົ້າພາບຝ່າຍຍິງເນາະ ເປີດອະນຸສາວະລີເນາະ. ຂໍເຊີນເດີ. ຊອຍຢູ່ນີ້ເລີຍ. ທາງທ່ານອິສເຕີເນາະ ກົມ ປກສ ນີ້ ແລ້ວກໍທ່ານລູກສອນ ແລ້ວກໍທ່ານນີ້ເລີຍ ວຽງເປັນທະນາຄານ ທະນາຄານກາງນີ້ເນາະ. ໄດ້ບາດດຽວລະ ແລ້ວກໍທ່ານ ຫົວລ້ອ ແລ້ວກໍທ່ານເປົ້າເນາະ ຂໍເຊີນເດີ. ໂອ້ຍ ບອກອ້າຍແທ້. ແລ້ວກໍທ່ານນາຍບ້ານ ທ່ານນາຍບ້ານເນາະ ທ່ານນາຍເລີຍເນາະ ທ່ານນາຍແມ່ວຽງນີ້ ທາງໜ້າທາງຫຼັງນີ້ລະເນາະ ແມ່ວຽງເລີຍ ແມ່ເຖົ້າເຈົ້າພາບບ້ານນາດີ ເນາະ ແລ້ວກໍສາມຄົນບ້ານນາດີ ເປັນກຽດທີ່ຈຳນວນໃໝ່ ສ້າງຄອບຄົວໃໝ່ ພີ່ນ້ອງເອີຍເນາະ ຂໍເຊີນ ໃຫ້ທາງໜ້າມາທາງໜ້າ. ຍັງອີກຄົນໃດ ເຈົ້າພາບໃຈດີ ຍັງອີກໄດ໋ນີ້ ຍັງອີກໄດ໋ ທີມງານ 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 ທີມງານ. ງານຄູ່ສົມລົດສ້າງຄອບຄົວໃໝ່. ຮະ ຜູ້ເມຍກ່ອນກໍໄດ້. ເອົາໄດ້ ໃຫ້ເພິ່ນປີລະລູກເດີ. ປີລະສາມລູກກໍໄດ້. ຄອບຄົວໃໝ່ເນາະ ສ້າງລູກຂຶ້ນລູກ. ໃສ່ໃຫ້ລູກໃຫ້ຫຼານຕໍ່ໄປເນາະ. ມັນໂທຍາວຽງ ແລ້ວກໍປະກອບສ່ວນເປັນເພງເນາະ ຄູ່ສົມລົດໃໝ່ ສ້າງຄອບຄົວໃໝ່ ພີ່ນ້ອງເອີຍ. ດຽວນຳໜ້າມາທາງເຈົ້າພາບຝ່າຍຊາຍ ທາງອ້າຍສີລາເດ້ ນຳໜ້າມາທາງ ກໍປາກົດກາຍກາງເວທີເນາະ ທາງອ້າຍສີລາ ຂໍເຊີນ ແລ້ວກໍເຈົ້າພາບຝ່າຍຊາຍ. ເຂົ້າໄປຕາກພັດລົມແລ້ວຊິລົງໄປ. ທາງອິນສະເຕີເນາະ. ຫອມແກ້ມໃຫ້ເບິ່ງຢູ່ເວທີເດີ. ປກສ ປກສ ເຮັດການບໍ່ນີ້ນະ ແລ້ວກໍທາງອະນຸສອນ ບ້ານນາດີ ທາງບ້ານນາດີ ຂໍໃຫ້ເຊີນນະ. ເອົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສິບ ເອົາ ເຈົ້າ ໃດຍັງບໍ່ພໍແລ້ວ ມາສະເໜີທາງພີ້ເດີ. ທາງເຈົ້າພາບຍິນດີຮັບໃຊ້ມື້ນີ້ ບໍລິການຟຣີ ເອົາຈົນຮອດເວລາອັນສົມຄວນ ຈັ່ງພາດຽວເລີກລາກັບບ້ານກັບຊ່ອງເນາະ ພີ່ນ້ອງເດີ. ທັງ ມາມ່ວນແລ້ວນີ້ແຫຼ ຂ້ອຍມາເພື່ອໃຈແຮງ ໃຈບໍ່ເອົານຳ ຢາກຮັກເຊັ່ນກັບໃນມັກຄາ ແຫ່ງທີ່ຍຳກໍຍັງບໍ່ມີ ຢາກຂໍສາວນ້ອຍ ລາຍນ້ອຍລາຍເດືອນນີ້ ເງິນໃຫ້ລູກລ້ຽງບໍ່ມີ ແຕ່ແຮງນີ້ຕິສູ້ເຂົາບໍ່ໄດ້. ມ່ວນນຳກັນນະ. ເຈົ້າ ຂອບໃຈນຳ ຂອບໃຈພໍ່ແມ່ເດີ ຢາກໄປໃສເມຍປ່ອຍໃຫ້ໄປ ບໍ່ຫ່ວງ ໄປແຕ່ເຊົ້າຈົນຄ່ຳ ເມຍບໍ່ນຳ ຖືວ່າມັນແພງ ເຫັນຜູ້ສາວ ເອົາ ເອົາແລ້ວມີແຕ່ທາງຈະໄປ ມີຮຽນຢູ່ບ່ອນໃດ ກໍເປັນນາຍຢູ່ບ່ອນນັ້ນ. ຕອນນີ້ກຳລັງກັບໄປທ່າແຂກກ່ອນພີ່ນ້ອງເອີຍ. ບ້ານນາດີເພິ່ນມີພິເສດອີກຢ່າງໜຶ່ງພີ່ນ້ອງເອີຍ ເພາະວ່າແຕ່ເພິ່ນເທທາງຄອນກຣີດຮອບບ້ານນີ້ ບ່າວກອງໄຊກໍບໍ່ທັນມາຈັກເທື່ອ ຫາກໍມາເທື່ອນີ້ເປັນເທື່ອແລກທີ່ເຂດເພິ່ນເທທາງຄອນກຣີດນີ້ພີ່ນ້ອງເອີຍ. ບັນຍາກາດພາຍໃນບ້ານກໍມີສີສັນອີກຄັກແບບໜຶ່ງພີ່ນ້ອງເອີຍ ເພາະວ່າເພິ່ນໄດ້ທາງ ມັນກໍບໍ່ມີຂີ້ຕົມ ບໍ່ມີອັນນັ້ນເນາະພີ່ນ້ອງເອີຍ ຍັງຊອຍນີ້ ໜ້າຄືຊິບໍ່ດົນເພິ່ນຈະເຮັດນີ້ ຄືຊິແມ່ນພຸ້ນລະ ວິດຍາມຝົນພຸ້ນລະພີ່ນ້ອງເອີຍ ເພາະວ່າໄປທາງພີ້ນີ້ເພິ່ນຈະເປັນທາງເຂົ້າໂຮງຮຽນພີ່ນ້ອງເອີຍ.